ບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາຄະນິດສາດ ບົດທີ 1 ຕໍ່ ຈຳນວນຫຼາຍກວ່າ 10,000. ມື້ນີ້ສາວຄູຈະນຳພາພວກຫຼານມາຮຽນຢູ່ໃນຂໍ້ທີ 3 ການບວກ ແລະ ການລົບຈຳນວນຫຼາຍ. ເຮົາຈະມາບວກມາລົບຈຳນວນຫຼາຍ, ເຮົາຈະເຮັດວິທີແນວໃດເນາະ? ແມ່ນໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງທີ່ສາວຄູອະທິບາຍເລີຍເດີ. ບັດນີ້ເຮົາມາຕໍ່ຂໍ້ທີ 1 ຈົ່ງຄິດວິທີຄິດໄລ່ 500,000 ບວກໃຫ້ 300,000 ຫຼືເວົ້າອີກຢ່າງໜຶ່ງວ່າ 500,000 ບວກໃຫ້ 300,000. ບັດນີ້ໃຫ້ພວກຫຼານສັງເກດເບິ່ງຮູບພາບບັດຈຳນວນເນາະ, ມັນຈະເປັນລູກສອນປິ່ນເຂົ້າຫາກັນແບບນີ້. ຖ້າວ່າພວກຫຼານເຫັນລູກສອນປິ່ນເຂົ້າຫາກັນແບບນີ້ ສະແດງວ່າມັນເປັນເລກບວກເດີພວກຫຼານເດີ. ບັດນີ້ໃຫ້ພວກຫຼານມາສັງເກດເບິ່ງ, ພວກຫຼານເຫັນບັດຈຳນວນເປັນສີຫຍັງນໍ? ເປັນສີຟ້າແມ່ນບໍ່? ບັດສີຟ້ານີ້ແມ່ນບັດລະ 100,000 ເນາະ. ບັດລະ 100,000 ນີ້ມີຢູ່ຈັກບັດພວກຫຼານ? ໃຫ້ພວກຫຼານນັບເບິ່ງດູເນາະ. ມີຢູ່ໜຶ່ງ ມີຢູ່ສອງ ມີຢູ່ສາມ ມີຢູ່ສີ່ ແລະ ມີຢູ່ຫ້າ. ສະແດງວ່າບັດ 100,000 ນີ້ມີຢູ່ຈັກບັດ? ມີຢູ່ຫ້າບັດ. ສະນັ້ນໃຫ້ພວກຫຼານຂຽນເລກ 5 ໃສ່ເນາະ. ບັດນີ້ໄປເບິ່ງຟາກເບື້ອງນີ້ເນາະ. ຟາກເບື້ອງນີ້ກໍເປັນບັດລະ 100,000 ເຊັ່ນດຽວກັນເນາະ. ບັດ 100,000 ນີ້ມີຢູ່ຈັກບັດ? ຟາກເບື້ອງນີ້ນີ້ ແມ່ນມີຢູ່ສາມບັດ. ສະນັ້ນໃຫ້ພວກຫຼານຂຽນເລກ 3 ໃສ່ນີ້ເນາະ, ເປັນສາມບັດເນາະ. ບັດນີ້ໃຫ້ພວກຫຼານສັງເກດເບິ່ງວ່າ ເອົາຫ້າບັດນີ້ມາບວກໃຫ້ສາມບັດ ຈະເທົ່າກັບຈັກບັດເນາະ? ແມ່ນເທົ່າຢູ່ແປດບັດ ຫຼືເວົ້າຢ່າງໜຶ່ງວ່າ ບັດລະ 100,000 ເນາະ, ແປດບັດ ມີຄ່າເທົ່າກັບເທົ່າໃດ? ກໍຕ້ອງມີຄ່າເທົ່າກັບ 800,000 ແມ່ນບໍ່ພວກຫຼານ? ຖ້າພວກຫຼານຮູ້ລະ ບັດນີ້ເຮົາມາເບິ່ງຂໍ້ທີ 1 ເນາະ. ຂໍ້ທີ 1 ຄິດໄລ່ 500,000 ບວກໃຫ້ 300,000 ຖ້າອີງໃສ່ 100,000 ແລ້ວຈະເປັນການຄິດໄລ່ແບບໃດ? ຄຳຕອບຈະແມ່ນເທົ່າໃດເນາະ? 500,000 ບວກໃຫ້ 300,000 ຈະເທົ່າກັບເທົ່າໃດພວກຫຼານ? 5 ບວກ 3 ແມ່ນເທົ່າ 8 ສະແດງວ່າເຮົາໄດ້ຢູ່ 800,000 ແມ່ນບໍ່? ເຮົາກໍຂຽນ 800,000 ໃສ່ເລີຍ. 800,000 ແບບນີ້. ບັດນີ້ເຮົາມາເບິ່ງຈຳນວນບັດ ບັດນີ້ ບັດ 100,000 ມີຢູ່ຫ້າບັດເນາະ. ບັດ 100,000 ມີຢູ່ຫ້າບັດ ແລະ ບັດ 100,000 ມີຢູ່ສາມບັດ. ສະແດງວ່າບັດ 100,000 ນີ້ມີເທົ່າໃດບວກໃຫ້ເທົ່າໃດ? ມີຢູ່ຫ້າແມ່ນບໍ່? ບວກໃຫ້ສາມບັດແມ່ນບໍ່? ຫ້າບັດບວກໃຫ້ສາມບັດເປັນເທົ່າໃດ? ເປັນຢູ່ແປດບັດ, ເຮົາກໍຂຽນແປດບັດໃສ່ເນາະ, ໃຫ້ພວກຫຼານຂຽນແປດບັດໃສ່. ບັດນີ້ ແປດບັດ 100,000 ແມ່ນບໍ່? ບັດ 100,000 ແປດບັດຕ້ອງມີຄ່າເທົ່າກັບເທົ່າໃດ? ຕ້ອງມີຄ່າເທົ່າກັບ 800,000. ໂຕນີ້ຄູຂໍອະນຸຍາດຂຽນໃສ່ເທິງເດີ, 800,000 ແບບນີ້ແມ່ນບໍ່? ອັນນີ້ແມ່ນການບວກຂອງຈຳນວນຫຼາຍເນາະພວກຫຼານເນາະ. ບັດນີ້ເຮົາໄປຕໍ່ໃນຂໍ້ທີ 2 ແມ່ນການລົບ. ຄິດໄລ່ 500,000 ລົບໃຫ້ 300,000 ຖ້າອີງໃສ່ 100,000 ແລ້ວຈະເປັນການຄິດໄລ່ແບບໃດ? ຄຳຕອບຈະແມ່ນເທົ່າໃດເນາະ? ເຮົາມາເບິ່ງເລີຍ, 500,000 ລົບໃຫ້ 300,000 ເທົ່າກັບເທົ່າໃດ? 5 ລົບໃຫ້ 3 ເຫຼືອເທົ່າໃດ? ເຫຼືອຢູ່ 2 ສະແດງວ່າເຮົາໄດ້ຢູ່ 200,000 ແມ່ນບໍ່? ແບບນີ້ແມ່ນບໍ່? ບັດນີ້ໃຫ້ພວກຫຼານສັງເກດເບິ່ງວ່າ ບັດ 100,000 ນີ້ມີຢູ່ຈັກບັດ? ມີຢູ່ຫ້າບັດແມ່ນບໍ່? ແລະ ບັດ 100,000 ໂຕນີ້ມີຢູ່ຈັກບັດ? ມີຢູ່ສາມບັດແມ່ນບໍ່? ບັດ 100,000 ມີຢູ່ຈັກບັດ ລົບຈັກບັດ? ກໍຕ້ອງມີຢູ່ຫ້າບັດ ລົບເທົ່າໃດ? ລົບສາມບັດ. ຫ້າລົບສາມເຫຼືອເທົ່າໃດ? ເຫຼືອຢູ່ສອງບັດແມ່ນບໍ່? ສອງບັດຂອງ 100,000 ມີຄ່າເທົ່າກັບເທົ່າໃດ? ກໍຕ້ອງມີຄ່າເທົ່າກັບ 200,000 ແມ່ນບໍ່? 200,000 ແບບນີ້ເນາະ. ຕ້ອງມີຄ່າເທົ່າກັບ 200,000 ເນາະ. ສຳລັບບົດຮຽນເຮົາກໍມີແຕ່ສອງຂໍ້ພຽງເທົ່ານີ້ເນາະ. ມື້ນີ້ສາວຄູໄດ້ນຳພາພວກຫຼານມາຮຽນກ່ຽວກັບການບວກການລົບຈຳນວນຫຼາຍເນາະ, ແມ່ນໃຫ້ພວກຫຼານໄປບວກໄປລົບລອງເບິ່ງເນາະ. ບັດນີ້ເຮົາມາເບິ່ງວຽກບ້ານເນາະ. ວຽກບ້ານຂໍ້ທີໜຶ່ງ 60,000 ບວກໃຫ້ 20,000 ແມ່ນເທົ່າກັບເທົ່າໃດ? ແມ່ນໃຫ້ພວກຫຼານບວກມາເດີ. ສ່ວນໂຕທີສອງ 900,000 ບວກໃຫ້ ຂໍໂທດເນາະ ລົບໃຫ້ 500,000 ອອກເທົ່າໃດ? ແມ່ນໃຫ້ພວກຫຼານລົບອອກມາ. ຂໍ້ທີສາມ 700,000 ບວກໃຫ້ 300,000 ເທົ່າກັບເທົ່າໃດເນາະ? ໂຕທີສີ່ ຂໍ້ທີສີ່ເນາະ 1,000,000 ລົບໃຫ້ 600,000 ເທົ່າກັບເທົ່າໃດ? ແມ່ນໃຫ້ພວກຫຼານເຮັດອອກມາເລີຍເນາະ ສຳລັບຂໍ້ທີໜຶ່ງ. ບັດນີ້ເຮົາໄປເບິ່ງຂໍ້ທີສອງ. ຈຳນວນທີ່ສະແດງຢູ່ຂີດໝາຍ ກ ຂ ແລະ ຄ ແມ່ນເທົ່າໃດເນາະ? ເຮົາຮູ້ແລ້ວວ່າຂີດໂຕນີ້ມີຄ່າເທົ່າກັບ 1,000,000 ແມ່ນບໍ່? ຖ້າໂຕນີ້ 1,000,000 ໂຕນີ້ຕ້ອງມີຄ່າເທົ່າກັບເທົ່າໃດເນາະ? ມີຄ່າເທົ່າກັບເທົ່າໃດເນາະ? 100,000 ບໍ? ຖ້າ 100,000 200,000 300,000 400,000 500,000 600,000 700,000 800,000 900,000 ແລະ 1,000,000.